ບາຍດີອາຈານ, ນ້ອງທ້າວເກດສະດາ ພັດທະນາ. ມື້ນີ້ນ້ອງຈະມາສາທິດກ່ຽວກັບການກວດລະບົບຫາຍໃຈ. ສະບາຍດີອ້າຍ, ນ້ອງຊື່ທ້າວເກດສະດາ ເປັນນັກສຶກສາການແພດປີ 1 ເດີ. ນ້ອງຂໍອະນຸຍາດສອບຖາມປະຫວັດອ້າຍເດີ. ອ້າຍຊື່ຫຍັງເດ? ຊື່ສຸກ. ອາຍຸຈັກປີ? 30 ປີ. ຢູ່ບ້ານໃດເມືອງໃດ? ບ້ານໂປ່ງ ເມືອງປາກເຊ ແຂວງຈຳປາສັກ. ສາເຫດທີ່ອ້າຍເຂົ້າມາໂຮງໝໍ ອ້າຍເປັນຫຍັງເດ? ມີອາການໄອ. ອາການໄອຂອງອ້າຍ ໄອມາໄດ້ຈັກວັນແລ້ວ? ປະມານ 7-8 ວັນ. ໂອ້ ໄອຊົ່ວຄາວ ຫຼື ໄອເປັນປະຈຳ? ອາການໄອຂອງ ໄອປະຈຳ. ໂອ້ ອ້າຍມັກໄອເວລາໃດຫຼາຍທີ່ສຸດ? ເວລາກາງຄືນ. ການໄອຂອງອ້າຍ ໄອມີຂີ້ສະເຫຼດ ຫຼື ໄອແຫ້ງ? ໄອມີຂີ້ສະເຫຼດ. ຂີ້ສະເຫຼດຂອງອ້າຍເປັນສີແນວໃດ? ສີມ່ວງ ຫຼື ສີຂຽວ. ເວລາໄອອອກຫຼາຍບໍ່? ຫຼາຍ. ໄອຂອງອ້າຍ ໄອເປັນບາດເປັນຊຸດບໍ່? ໄອເປັນຊຸດເລີຍ. ອໍ ດົນບໍ່? 5 ນາທີ ບາງທີກໍ 3 ນາທີ. ໂອ້ ໄອຫຼາຍເນາະ. ເຮັດແນວໃດອາການໄອຂອງອ້າຍເພີ່ມຂຶ້ນແຮງ? ດີ ຄືວ່າອ້າຍກິນນ້ຳເຢັນບໍ່ ບາງທີກໍຕາກພັດລົມ ບາງທີກໍຖືກຂີ້ຝຸ່ນ. ໂດຍໆ ເຮັດແນວໃດອາການໄອຂອງອ້າຍຈຶ່ງຊິຫຼຸດລົງ? ກິນຢາບາງທີກໍປະມານ 3 ຫຼື 4 ນາທີ ມັນກໍກັບມາຄືນໄອຄືເກົ່າ. ອໍ ອ້າຍບໍ່ມີອາການຫຍັງຮ່ວມນຳບໍ່? ບໍ່ມີ. ຜ່ານມາອ້າຍເຄີຍເຂົ້າໂຮງໝໍບໍ່? ບໍ່ເຄີຍ. ອ້າຍເຄີຍມີພະຍາດປະຈຳໂຕບໍ່? ບໍ່ເຄີຍ. ໂດຍໆ ຄົນໃນຄອບຄົວຂອງອ້າຍນີ້ ບໍ່ມີໃຜເປັນພະຍາດຫຍັງບໍ່? ບໍ່ມີ. ອ້າຍສ້າງຄອບຄົວແລ້ວບໍ່? ໂສດ. ອ້າຍກິນເຫຼົ້າສູບຢາບໍ່? ເຫຼົ້າກິນຢູ່ບາງຄັ້ງຄາວ. ຢາເດ ສູບຫຼາຍບໍ່? ຢາກໍສູບຢູ່ ແຕ່ວ່າສູບບໍ່ຫຼາຍ. ໂດຍໆ ຫຼັງຈາກນັ້ນເຮົາຈະມາກວດຄົນເຈັບເນາະ. ໃນການກວດເຮົາຈະມີກວດແບບ ກວດສີ່ຢ່າງ ຄື ສັງເກດ, ລູບຄຳ, ເຄາະ ແລ້ວກໍຟັງ. ຂໍອະນຸຍາດເດີ ອ້າຍລຸກຂຶ້ນເດີ. ໂອ້ ກ່ອນອື່ນໝົດເຮົາຈະມາສັງເກດຄົນເຈັບ. ສັງເກດເບິ່ງເຍື່ອເມືອກຕາວ່າຄົນເຈັບມີເຍື່ອຕາເຫຼືອງຫຼືບໍ່ ແລ້ວກໍສັງເກດເບິ່ງປີກດັງຂອງຄົນເຈັບ, ສັງເກດເບິ່ງສົບວ່າສົບແຫຼ້ຫຼືບໍ່ ແລ້ວກໍສັງເກດເບິ່ງລີ້ນ ແລ້ວລີ້ນຂອງອ້າຍ ໂອ້ ວ່າມີອາການແຫຼ້ຫຼືບໍ່ ແລ້ວກໍສັງເກດເບິ່ງເສັ້ນເລືອດຢູ່ຄໍວ່າຟູຫຼືບໍ່, ສັງເກດເບິ່ງໂປ່ງເອິກວ່າສວດໃຫຍ່ຫຼືບໍ່ ແລ້ວກໍສັງເກດເບິ່ງທ້ອງ ມີເປັນທ້ອງເບັງຫຼືບໍ່, ສັງເກດເບິ່ງນິ້ວຕີນນິ້ວມືວ່າເປັນປຸ້ມຄືໄມ້ຕີກອງຫຼືບໍ່ ແລ້ວກໍສັງເກດເບິ່ງສີຜິວຂອງຄົນເຈັບວ່າມີສີຊີດສີເຫຼືອງຫຼືບໍ່ ແລ້ວກໍສັງເກດເບິ່ງຄົນເຈັບວ່າມີສຸຂະພາບແຂງແຮງດີຫຼືບໍ່, ຈ່ອຍຜອມຜອມແຫ້ງຫຼືບໍ່. ຫຼັງຈາກນັ້ນເຮົາຈະມາລູບຄຳເນາະ, ຂໍໃຫ້ນັ່ງທາງດຽວ. ການລູບຄຳເຮົາຈະໃຫ້ອ້າຍເພິ່ນນັບ ໜຶ່ງ ສອງ ສາມ ເນາະ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ການຟັງ ເຮົາຈະເບິ່ງການຂະຫຍາຍຂອງຖົງລົມປອດຢູ່ກະດູກຂ້າງທີ 10 ເນາະ. ໃຫ້ຫາຍໃຈເຂົ້າອອກເລິກໆເດີ. ຫຼັງຈາກນັ້ນເຮົາຈະມາເຄາະ ເຄາະ ເຮົາຈະເຄາະຕາມແນວກະດູກເນາະ. ເຄາະເບິ່ງສຽງໂຄ້ງສຽງຕັນ, ຖ້າມີສຽງຕັນແມ່ນຈະວ່າເປັນນ້ຳຖ້ວມປອດ ຫຼືບໍ່ກໍມີກ້ອນເນື້ອຕັນ. ຫຼັງຈາກນັ້ນເຮົາຈະມາຟັງ. ການຟັງແມ່ນຈະໃຫ້ອ້າຍເພິ່ນກອດເອິກ ແລ້ວຫາຍໃຈເຂົ້າອອກເລິກໆ. ການສາທິດຂອງນ້ອງກໍຈົບມີພຽງສ່ຳນີ້. ຂໍຂອບໃຈ.